ສະບາຍດີທຸກໆທ່ານ, ພົບກັບພໍ່ບ້ານພາກອນອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິພາທຸກໆທ່ານມາເບິ່ງການສ້ອມແປງປ້ຳນ້ຳໂຊລາເຊວເນາະ. ອັນນີ້ແມ່ນ DIY ກຸນແຈສຳລັບໄຂປ້ຳນ້ຳໂຊລາເຊວເນາະ. ນີ້ເດີມທີມັນກໍເປັນແມ່ແຮງທຳມະດາເນາະ, ແລ້ວໄປ DIY ໃຫ້ມັນມີບ່ອນເນາະ, ເຮັດບ່ອນເປີດ ຈອດເຫຼັກໃສ່ເນາະ ສຳລັບເປີດປ້ຳຊັບເມີດໂຊລາເຊວ. ໂຕນີ້ເປັນປ້ຳ 24 ໂວນພີ່ນ້ອງ, ເປັນປ້ຳໂຊລາເຊວເນາະ. ກໍຊິມາສາທິດເນາະ, ຫຼັງຈາກ DIY ເນາະ ປະດິດກຸນແຈສຳລັບເປີດແລ້ວ ກໍຊິມາລອງເປີດໃຫ້ທຸກໆທ່ານເບິ່ງເນາະພີ່ນ້ອງ. ນີ້ເນາະ ກໍມີແຕ່ ເພາະປ້ຳໂຊລາເຊວຈະມີບ່ອນເປີດຢູ່ທາງກົ້ນມັນເນາະ. ອັນນີ້ຄາດວ່າຊິເປັນແຜງວົງຈອນຕາຍເນາະພີ່ນ້ອງເນາະ ຫຼືວ່າຕຸຍເນາະ ໃຊ້ບໍ່ໄດ້ເນາະ. ນີ້ເນາະ ເຮົາກໍຊິເອົາຊຸກເຂົ້າໃນນີ້ ແລ້ວກໍໃສ່ແມ່ແຮງໂຕນີ້ຫັນເຂົ້າເລີຍເນາະ, ສະດວກສະບາຍພີ່ນ້ອງ ໃນການໄຂປ້ຳຊັບເມີດໂຊລາເຊວ. ເປັນປ້ຳ 24 ໂວນເນາະພີ່ນ້ອງເນາະ. ນີ້ຫຼັງຈາກໄຂກໍ ໄຂແລ້ວມັນມາເປັນປະມານນີ້ພີ່ນ້ອງ. ອັນນີ້ແມ່ນແຜງວົງຈອນມັນເນາະພີ່ນ້ອງ. ແລ້ວເຮົາພາຍຫຼັງທີ່ ແຕ່ວ່າໄຂແລ້ວເຮົາຊິມາສ້ອມແປງ ອັນບໍ່ແມ່ນສ້ອມແປງພີ່ນ້ອງ ປ່ຽນແຜງວົງຈອນ ຫຼືວ່າປ່ຽນບອດເນາະ ປ່ຽນບອດສະຕາດຂອງປ້ຳໂຊລາເຊວ 24 ໂວນ. ແຕ່ວ່າລະມັດລະວັງເນາະ ມັນຈະມີນ້ຳມັນ ເວລາເຮົາໄຂອອກໄປນີ້ຈະມີຄວາມດັນ ມີນ້ຳມັນເນາະ ເຮົາຕ້ອງລະວັງເນາະ ເພື່ອບໍ່ໃຫ້ມັນກະເດັນເຂົ້າຕາ ຫຼືວ່າຖືກຜິວໜັງເນາະ. ປ້ຳນ້ຳມັນໂຕນີ້ມັນຈະກັດຜິວໜັງເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນເຮົາກະຮ່າຍເອົານ້ຳມັນດັ່ງກ່າວນີ້ໄວ້ເນາະພີ່ນ້ອງເນາະ ເພື່ອຈະປະກອບຄືນ ເຮົາຈະໄດ້ໃສ່ຄືນນ້ຳມັນໂຕນີ້ ເພາະວ່າບໍ່ຮູ້ວ່າຊື້ຢູ່ໃສເນາະ ເປັນນ້ຳມັນປະເພດໃດກໍບໍ່ຮູ້ເນາະ. ເຮົາຈຶ່ງເກັບເອົາໂຕເກົ່າມັນນີ້ມ້ຽນເນາະ ເພື່ອເວລາປ່ຽນຖ່າຍເຄື່ອງມັນເນາະ ຫຼືວ່າບອດແຜງວົງຈອນເນາະ ປ້ຳມັນຫັ້ນເນາະ. ຫຼັງຈາກນັ້ນເຮົາກໍເກັບມ້ຽນໄວ້ເນາະ ເກັບມ້ຽນໄວ້ ເພື່ອທຳການປ່ຽນແຜງວົງຈອນແລ້ວ ແລ້ວກໍຈະປະກອບເຂົ້າຄືນເນາະພີ່ນ້ອງ. ນີ້ແຜງວົງຈອນໂຕເກົ່າມັນເນາະ ມັນກໍຊິມີຢູ່ຫ້າສາຍພີ່ນ້ອງ ມັນກໍຊິແຍກສີໃຫ້ເນາະ. ແລະ ຫຼັງຈາກນັ້ນເຮົາກໍຊິທຳການ ນີ້ເນາະ ໂຕນີ້ເປັນບອດໃໝ່ເດີພີ່ນ້ອງເດີ ທີ່ເຮົາຊື້ມາ ສັ່ງທາງອອນລາຍມາເນາະ. ຫຼັງຈາກນັ້ນເຮົາກໍຊິທຳການເອົາໂຕເກົ່າອອກເນາະພີ່ນ້ອງເນາະ. ການເອົາໂຕເກົ່າອອກນີ້ກໍຕ້ອງໄດ້ລະມັດລະວັງພີ່ນ້ອງ. ນີ້ມັນຈະມີຫ້າສາຍເນາະ ມີສາຍດຳ ສາຍແດງ ສາຍຟ້າເນາະ ສາຍເຫຼືອງເນາະ ຫ້າສາຍ. ການຕິດຕັ້ງກະບໍ່ຍາກພີ່ນ້ອງ ກະມີແຕ່ຕິດຕັ້ງເຂົ້າໄປຕາມ ຄືວ່າສີແດງກະເອົາສີແດງໄປຕໍ່ຄືເກົ່າເນາະ. ນີ້ເນາະ ມັນກໍຊິມີແຕ່ລະສາຍ ແຕ່ລະສາຍນີ້ ແຕ່ວ່າການຕໍ່ ຫຼືວ່າການທຳການຕໍ່ສາຍໄຟເຂົ້ານີ້ຕ້ອງ ອຸປະກອນກໍຕ້ອງໄດ້ມີອັນນັ້ນ ທໍ່ຫົດເດີພີ່ນ້ອງເດີ ເພາະວ່າໃນເວລາເຮົາຕໍ່ເຂົ້າໄປ ຖ້າວ່າຜູ້ໃດຫາກມີອັນແນວປາກີ ຫຼືວ່າເຊື່ອມ ເຊື່ອມເອົາກະແຮ່ງດີເນາະ ແຕ່ວ່າຄັນບໍ່ມີກະແມ່ນຕໍ່ເອົາພີ່ນ້ອງ. ນີ້ ເອົາອອກມາກະຊິປະມານນີ້ພີ່ນ້ອງ ໂຕເກົ່າມັນ ແຕ່ວ່າໂຕໃໝ່ນີ້ອາດຈະບໍ່ເປັນແນວນີ້ເນາະ ແຕ່ວ່າສຳຄັນແມ່ນໂວນເນາະ ຫຼືວ່າວັດຂອງອັນນ່າ ຂອງບອດເນາະ ຕ້ອງຖືກກັນເດີພີ່ນ້ອງເດີ. ນີ້ພາຍຫຼັງເອົາໂຕເກົ່າອອກແລ້ວ ກະຊິມາທຳການຕໍ່ໂຕໃໝ່ເຂົ້າໄປເນາະພີ່ນ້ອງ. ອັນນີ້ຊິເປັນ ແຕ່ສຳລັບພໍ່ບ້ານເຮັດນີ້ແມ່ນຊິຕໍ່ເອົາເນາະ ບໍ່ໄດ້ເຊື່ອມເນາະ ຊິຕໍ່ເອົາ ແລ້ວກະມີທໍ່ຫົດ ເພື່ອປ້ອງກັນບໍ່ໃຫ້ມັນໄປຊອດກັນເນາະພີ່ນ້ອງເນາະ ເພາະວ່າແຜງວົງຈອນພາຍຫຼັງເຮົາຕໍ່ແລ້ວນີ້ ເຮົາຈະເອົາເຂົ້າປະກອບເຂົ້າຄືນ ແລ້ວກະໄປແຊ່ຢູ່ໃນນ້ຳມັນໂຕເກົ່າຫັ້ນເນາະ ເພາະວ່ານ້ຳມັນນີ້ກະບໍ່ໝັ້ນໃຈວ່າມັນເປັນນ້ຳມັນທີ່ບໍ່ ອາດຈະເປັນນ້ຳມັນທີ່ບໍ່ຊັກນຳໄຟຟ້າເນາະ ເຮັດບໍ່ໃຫ້ມັນໄປຊອດກັນເລີຍເນາະ ຄວາມໝາຍໃສ່ນ້ຳມັນເນາະ. ອັນນີ້ແມ່ນຂໍ້ມູນໂຕນີ້ຍັງບໍ່ແນ່ຊັດເນາະ ຂ້າພະເຈົ້າເດົາເອົາ ຄິດວ່ານ້ຳມັນດັ່ງກ່າວນີ້ອາດຈະເປັນນ້ຳມັນທີ່ບໍ່ຊັກນຳໄຟຟ້າເນາະ. ຫຼັງຈາກນັ້ນກະທຳການຕໍ່ເນາະ ທຳການຕິດຕັ້ງບອດວົງຈອນເນາະ ຫຼືວ່າແຜງວົງຈອນສະຕາດເນາະ ເອີ້ນວ່າສະຕາດຂອງປ້ຳຊຳເມີໂຊລາເຊວ. ໂຕນີ້ເປັນປ້ຳ 24 ໂວນນີ້ ອັນນີ້ພາຍຫຼັງເຮົາຕິດຕັ້ງແລ້ວເດີພີ່ນ້ອງເດີ ເຮົາຕໍ່ແລ້ວ ເຮົາໃສ່ ເຮົາອາດຊິໃສ່ອັນນ່າ ທໍ່ຫົດເນາະ ແລ້ວກະເອົາກາໄຟຈູດທໍ່ຫົດ ມັນຈະຫົດຮັດສາຍໄຟເຂົ້າໄປເນາະ ແຕ່ລະສາຍ ແຕ່ລະສາຍເນາະ. ໂຕນີ້ເອີ້ນວ່າ ຖ້າເບິ່ງຄລິບດັ່ງກ່າວນີ້ສຸດນີ້ ຖືວ່າສາມາດປ່ຽນເອງໄດ້ເລີຍພີ່ນ້ອງ ບໍ່ຕ້ອງໄປງໍຊ່າງພີ່ນ້ອງ ສຶກສາໄປເທື່ອລະເລັກເທື່ອລະນ້ອຍເນາະ ສາມາດປ່ຽນເນາະ ເພາະວ່າ 95 ເປີເຊັນເນາະ ສຳລັບປ້ຳຊຳເມີໂຊລາເຊວນີ້ ແຜງວົງຈອນຕຸ້ຍເນາະພີ່ນ້ອງເນາະ ເພາະວ່າມັນໃຊ້ງານຕະຫຼອດເດ້ ປ້ຳໂຊລາເຊວນີ້ ແບບເຮົາຕໍ່ຕົງນີ້ ມັນຈະໃຊ້ໄດ້ເປີດເບິດມື້ເບິດຄືນເນາະ ແສງແດດອອກມາກະຖືວ່າມັນທຳງານ ອັນນີ້ເຮັດໃຫ້ບອດດັ່ງກ່າວນີ້ຕຸ້ຍໄວເນາະພີ່ນ້ອງ ກະບໍ່ເປັນຫຍັງເນາະ ເຮົາກະສາມາດຊື້ມາປ່ຽນເອົາໄດ້. ນີ້ພາຍຫຼັງທີ່ເຮົາຕິດຕັ້ງແລ້ວກະຊິເປັນປະມານນີ້ພີ່ນ້ອງ ເຮົາກະໃສ່ທໍ່ຫົດ ແລ້ວກະເອົາກາໄຟເນາະ ເອົາໄຟລົນຈູດໃຫ້ມັນຫົດເຂົ້າໄປເນາະ ນີ້ເນາະ ອັນນີ້ແມ່ນຕໍ່ແລ້ວລຽບຮ້ອຍເນາະ ຊິປະກອບໃສ່ຄືນພີ່ນ້ອງ. ນີ້ ການປະກອບນີ້ກະຕ້ອງໄດ້ມ້ຽນສາຍໄຟລະອຽດເນາະ ເພາະວ່າມັນກະ ເອີ້ນວ່າມັນກະເປັນຊ່ອງນ້ອຍໆເນາະ ພໍດີເຕັມກັບບອດນີ້ເນາະ ເພາະສະນັ້ນມັນກະຊິ ເວລາມ້ຽນສາຍໄຟກະຊິຍາກໜ້ອຍໜຶ່ງ ແຕ່ວ່າກະຕ້ອງພະຍາຍາມມ້ຽນໃຫ້ດີເນາະ ມ້ຽນໃຫ້ດີ ໃຫ້ເປັນລະບຽບເນາະ ເພື່ອມັນຈະບໍ່ກີດຂວາງໃນເວລາຊິອັດເຂົ້າຄືນເນາະ ຊິປະກອບເຂົ້າຄືນນີ້ເນາະ. ອັນນີ້ແມ່ນຖືວ່າແລ້ວເນາະ ຫຼັງຈາກນັ້ນຊິປະກອບເຂົ້າຄືນ. ຝາກເດີທຸກໆທ່ານ ຝາກເປັນກຳລັງແຮງໃຈໃຫ້ພໍ່ບ້ານເນາະ ຊ່າງຈຳເປັນພີ່ນ້ອງ. ນີ້ ຫຼັງຈາກນັ້ນກະຮ່າຍນ້ຳມັນດັ່ງກ່າວນີ້ເຂົ້າຄືນເນາະ ເຂົ້າໃສ່ຈົນໝົດນະພີ່ນ້ອງ ພໍດີໂລດ ພໍດີເຕັມຊ່ອງໂຕນີ້ເນາະ ເປັນກຳລັງແຮງໃຈໃຫ້ພໍ່ບ້ານໄດ້ມີ ໄດ້ເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມເນາະ ຊ່າງຈຳເປັນເນາະພີ່ນ້ອງ. ຫຼັງຈາກນັ້ນກະເອົາສະໜວນ ໂຕນີ້ມັນເປັນຢາງສະໜວນກັນ ເພື່ອບໍ່ໃຫ້ນ້ຳມັນອອກ ຫຼືວ່າບໍ່ໃຫ້ນ້ຳເຂົ້າໄປເນາະ. ນີ້ ຝາກເດີທຸກໆທ່ານ ເປັນກຳລັງແຮງໃຈໃຫ້ພໍ່ບ້ານພາກອນ ໄດ້ມີກຳລັງໃຈເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມ. ບາຍບາຍ.